ະບາຍດີເດີທຸກຄົນ ສະບາຍດີກັນຕອນແລງ. ເບິ່ງກາໂຕ້ກັບແມ່ຈັນຮອນທຸກຄົນເນາະ ໄປນັ່ງຢູ່ພຸ້ນເນາະຮ້ານ ເພາະວ່າບໍ່ມີໃຜຢູ່ຮ້ານເນາະ. ໄປອວຍໂຕຍຈົນຕາໄປສູງໂຕະສູງຕັ່ງ ຊຸມມີນາບໍ່ໄດ້ໄປນຳ. ຢາກຫຼິ້ນຂີ້ດິນແດ່ບໍ່? ເພາະມີນາແຕ້ມດອກ ທາຄົນເຂົາແຕ້ມດອກ ທາສີ ທາເຂົາໄປສູງໂຕະໝົດ. ອ້າວ ຄືມານັ່ງຢູ່ພີ້? ມາຫຼິ້ນນຳຕູ້ເນາະ. ປ້າ ມັກສຸດອັນນັ້ນ ເພິ່ນເປັນອັນນີ້ນະ ສຸດເລີຍ. ລຸກຂຶ້ນພຸ້ນນະ. ລຸກຂຶ້ນອີກ. ເອີຍ ເອີຍ ເປື້ອນໝົດ. ມັກແທ້ໄດ໋ ອັນນັ່ງຢູ່ດຽວນີ້ເນາະ ພຸ້ນນະ ພຸ້ນນະ. ໂອ້ຍ ໄມ້ຊິທັງລະຫັ້ນນະ. ສົມມຸດວ່າເຮົາເອົາອັນ ໂອ້ ມັນເຢັນຫວາ ວ່າມັນເຢັນບໍ່? ເອີ ມາຫຼິ້ນບ້ານ ມັນຄັກເນາະ. ມັນຄັກ ບໍ່ວ່າດອກເຢັນນະ ມັນເປື້ອນຄັກດີ. ມັນຄັກເນາະ. ມັນຄັກ ມັນເປື້ອນແມ່ນບໍ່? ມັນເປື້ອນລະເອົາໂຕະມັກ. ເອີ ໂອ້ ວ່າ ໂອ້ຍ ມັນມ່ວນແທ້ເນາະ. ຮ້ອງເພງໄດ້ບໍ່? ຮ້ອງເພງໄດ້ບໍ່? ຫຼິ້ນມ່ວນ ຮ້ອງເພງໄດ້. ຮ້ອງເພງໃກ້ໆ ເດ້ ໃກ້ໆ ໃກ້ ນີ້ ຮ້ອງໄວ້ ຮ້ອງເພງໃກ້ໆ ໄວ້ ໃກ້ໆ ໃກ້ເອີຍໃກ້ ໃກ້ເອີຍໃກ້. ເອີຍ ແມ່ນລະ ໂອ້ ບໍ່ໄດ້ໄປນຳເພິ່ນເນາະ. ບໍ່ໄດ້ໄປນຳພໍ່ຕຸ້ຍ ໄປນຳແມ່ຕູ້. ເຮັດ ເບິ່ງເດ້ ມາເຂົ້າໄດ້ ເຂົ້າໄດ້ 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 ເຂົ້າໄດ້. ໂອ້ ໂອ້ ທາງຕາເລີຍ ທາງຕາແມ່ຕູ້ຕາຍເລີຍ. ໃກ້ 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 ໃກ້. ບໍ່ແກ້ມພຸ້ນນະ ເອີ ແກ້ມຊິແຕກເດ້ນະ ແກ້ມຄົນນີ້ນະ. ມັນດອດອັນນັ້ນຄະລຶບຄະລຶບເວລາລົດໄປ. ອັນນີ້ແກ້ມຄົນຊິແຕກຫັ້ນບໍ່ ແກ້ມແດງໆ ນີ້ນະ. ໂອ້ຍ ຄືເວົ້າແຮງແທ້. ເອີ ມັນຊື່ເວົ້າແຮງໃຊ່ຫວາ? ຊິໄປຂຶ້ນເຮືອນເມີ ຂຶ້ນຮ້ານເມີ. ດຽວຖ້າໄອ້ໂຕ້ຍອູ້ຕຸນຕາມເປັນຄົນເອົາໂຕ້ໄປສົ່ງຮຽນກຸກກິກນະ. ຊ່ວງຮຽນຈຸກຈິກວັນນີ້ນະ ຮຽນເຊົ້າຈິກເວີຍ. ຕົດ ໂອ້ ບ່າ ພຸ້ນນະ ໂຕມາຫຼິ້ນພີ້ບໍ່ລູກ? ເອີ ຄັກແທ້ວ່າເນາະ. ເບິ່ງແມ່ຕູ້ປັ່ນ ປັ່ນໃຫ້ແມ່ຕູ້ແດ່ນີ້ນະ ປັ່ນໃຫ້ຕູ້ແດ່. ເອີຍ ມີແຮງ ເຊີ ເຊີ ປັ່ນໃຫ້ແມ່ຕູ້ແດ່. ໂຕນັ້ນກໍບໍ່ໄດ້ ໂຕນັ້ນແຮງໜັກ. ພາກັນໄປສົ່ງເຄື່ອງມາລະ. ຖືກແລ້ວຕິ? ຖືກແລ້ວ ສີເຫຼືອງແລ້ວຫັ້ນນະ. ຈັບຝາສີເຫຼືອງ ສີແດງ ເນາະ ມັນຄືອອກເປັນມ່ວງໆເນາະ. ມາແລ້ວ ຢືນຢູ່ພີ້ແຫຼະ. ເອົາໄປພຸ້ນແມ່ນອັນດຽວກັນ ແມ່ນສີເດີ ສີມ່ວງຫັ້ນລະບໍ່? ສີແດງ ເອົາແຫຼະ. ບໍ່ ອັນດອກເປັນສີມ່ວງແມ່ນບໍ່? ມັນມີໜ້າ ມັນຄືເປັນສີບົວເນາະ ມີໜ້າເນາະ ເຂົາວ່າສີບົວເປັນບ້າ ວ່າສີເຫຼືອງກໍສີໃສ່ນະ. ເອີ ຫ່າເອີຍ ລືມເດ້ ຫ່າເອີຍ ເອີ ຈັກດອດຢູ່ຕາຈຽມ ຫ່າເອີຍ ລືມວ່າຊັ້ນ ເຮົາເບິ່ງຫັ້ນຈົນວ່າແດງໝົດ. ຫ່າເອີຍເນາະ ເສຍແລ້ວເນາະ. ບໍ່ ແຕ່ມັນງາມກໍໄປວາງງາມໆ ແມ່ນບໍ່? ລ້ານ ເສຍໄປທາງຕໍ່ໄປເນາະ ເສຍສີດຽວນີ້ ຕົວນີ້ແຫຼະ ເອົາໄປອັນ ເອົາສີດຽວ ສີຟ້າ ສີຟ້າ ສີຟ້າແກ່ນະລາວນະ. ສີຟ້າອ່ອນກຳລັງຊິມາເນາະ. ສີຟ້າອ່ອນຍັງບໍ່ທັນຮອດ. ໂອ້ ສີ່ຫ້າມື້ບໍ່ໄດ້ຮອດ. ຄັນແຕ່ຕັດແລ້ວລາວງາມ ແຕ່ວ່າມັນແຫ້ງໄວແລ້ວມັນເຂັ້ມເລີຍ. ສີມັນນະ ເພິ່ນແຕ້ມງາມແຮງວ່າຊັ້ນ. ເບິ່ງພຸ້ນ ເປັນແບບນີ້ແຫຼະ ຝ່າມືແບບນີ້ແຫຼະ. ໄດ້ຢູ່ ເພິ່ນແຕ້ມ ເຂົາແຕ້ມແລ້ວເລີຍກະ ໄອ້ຄຳປ້າເພິ່ນຢາກເຮັດ ໄອ້ຄຳປ້າເພິ່ນຢາກເຮັດ. ໂອ້ ບໍ່ໄດ້ໃຈມັນເດ້ ມັນເປັນຊ່າງໃຫຍ່ ບໍ່ຄວບຄຸມການຜະລິດ. 16 ໜ່ວຍ. ເຮັດແຕ່ກໍບໍ່ໄດ້ເຮັດ ນີ້ເລີຍມາຈັກກັບຜູ້ໃດຄ່ະ. ເອີ ຂຶ້ນເລີຍເນາະ. ສີແດງກ່ອນ. ເອີ ເພິ່ນຕ້ອງຈວກຂີ້ຕົມຕະຫຼອດເລີຍ. ຄັນເອົາໃສ່ຂ້າງຫຼັງຫວາວະ? ຄັນໃສ່ຂ້າງເອີ. ບໍ່ ແລ້ວກໍບໍ່ຮູ້ຈັກຜູ້ບາຍ ຢູ່ຂ້າງຂຶ້ນ. ບໍ່ເຮີ້ນເລີຍດຽວນີ້. ແມ່ກໍບໍ່ເຄີຍຈັບໄປນຳເດ. ມື້ອື່ນໂບກພວກນີ້ແຫຼະ ມື້ອື່ນອັນນີ້ແຫຼະທຸກຄົນ. ນີ້ມື້ອື່ນໂບກ ໂບກພວກນີ້ ໂບກ ແຕ່ວ່າໂບກແລ້ວໄວຢູ່ ມັນງາມດີຕັ້ງ. ອັນນີ້ສອງມື້ລະໂບກ ໂບກແຕ່ເຊົ້າ. ມື້ອື່ນກໍເຂົ້າຮອບເດ. ມີເຂົ້າຮອບກໍບອກ ບໍ່ ມື້ອື່ນຂີດອີກກໍ ຄືມັນຊິຂີດອີກ. ເປັນຕາໃສ່ປຸ໋ຍອະຕິ ສວນຢາງຫັ້ນ ມັນຈົນແລງລະ. ໃສ່ຝັງໄວ້. ສ່ວນອີ່ແມ່ໃສ່ແທ້ແມ່ ເອົາໄວ້ ບໍ່ຮ້ອນຕິຝັງ. ໂອ້ ຕົວໜ້ອຍດຽວນັ້ນນະ ຊິຊິໜ້ອຍໜຶ່ງ. ເອີ ເອີ ສ່ຳຫັ້ນພໍດີງາມເຕີ ຍ່ອຍແລ້ວ ຄິວ ຄິວ. ໂຕະອັນນີ້ນີ້ ເຮົາໄປເບິ່ງນີ້ຄືວ່າເຮັດງ່າຍ ບາດມາເຮັດແທ້ໆ ລະຊົ່ວຊິເຂົ້າທີ່ເຂົ້າທາງກໍຍັງຍາກ. ເບິ່ງນະ ເຄີຍກັບສະຕິກເຮັດນັ້ນຄືວ່າງ່າຍ ຄືວ່າອັນນີ້ທີ່ຈິງບາດມາເຮັດເອງຍາກ. ເຖິງຊິມີແບບກໍເອົາໄປເຮັດເອງນີ້ ພາດຫຼາຍໜ່ວຍພຸ້ນແຫຼະ ຈັ່ງຄ່ອຍໄດ້ໜ່ວຍດີ. ໂອ້ໂຫ ຂະໜາດເຮົາໄປຮຽນກໍຍັງບໍ່ຢາກອັນນັ້ນລະ. ເອີ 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 ຄັນ ເຮັດຍາກຢູ່ ບໍ່ໄດ້ມາງ່າຍໆ. ງາມນະ ສີຂຽວກະເນາະ. ງາມ ໃສ່ສີນະແຮງຂຶ້ນ ໃສ່ສີນະ ສີອັນ ໃສ່ອັນກະໂຫຼຂາວນະ. ໃສ່ສີຟ້າກໍງາມ ໂຕນັ້ນກະໂຫຼສີຂາວ. ມີເວລາເຮັດນັ່ງ ບໍ່ມີເວລາເຮັດເທີອັນນັ້ນເລີຍ. ເຮັດຂາຍຍັງບໍ່ທັນດອກນີ້ນະ. ໂອ້ ຄັນນັ້ນເຮັດໄດ້ຫຼາຍ ປະໄວ້ເລາະຂາຍ ມັນຊິມ່ວນຂະໜາດ. ງາມ ສີຂຽວນີ້ຂຶ້ນຂະໜາດ ເປັນອາຊີບລະ. ຖ່າຍຮູບກ່ອນເດີ ຖ່າຍຮູບໄວ້ພຸ້ນ. ສີຂຽວກັບໜ້ານີ້ງາມ ເຮົາຕັ້ງລອງໃສ່ສີມັນນີ້ເບິ່ງຊິງາມ. ທີ່ຍັງງາມໝົດເລີຍ ຄັນງາມ ເນາະ ຂຶ້ນໄປໂລດເດ້. ຍອດແຕ່ 10 ໂມງແລ້ວ 1 ໂມງ ແມ່ນບໍ່? ໄດ້ລະວັນຖ່າຍ ເອົາແລ້ວ ລົງໄປຍອດ 11 ໂມງແລ້ວ 1 ໂມງປາຍ. ຈົນວ່າເມື່ອຍ ຈົນບໍ່ມີ FC ວ່າ ຂຶ້ນ ເພາະວ່າດຽວເຂົາຊິ FC ທາງຮູບມັນ ຢູ່ເມືອງໄທ ເອີ ໄດ້ວ່ານຳກຸດ ວ່ານຳກຸດ ວ່ານຳກຸດ ຍອດມາເລີຍນະ ເປັນບັກກຶກເລີຍ. ຄັກບໍ່ ມັນບໍ່ໄດ້ຄືກັນ ເຮົາກໍຕ້ອງໄດ້ຂາຍລາຄາ ວ່ານຳກຸດ ເອີ ແມ່ກໍໄດ້ ວ່ານຳກຸດ ໄດ້ເອົາໄມ້ຂັດ ໄມ້ຂັດ. ໄປສົ່ງຢູ່ອັນບ່ອນເຮົາເຄີຍໄປບໍລິຈາກເຄື່ອງທຸກຄົນ ຕອນແມ່ໆເພິ່ນມາແຕ່ອອສເຕຣເລຍ ສອງຊຸດລະ. ຕອນນີ້ຊິເອົາໄປໂຮງຮຽນຂອງກຸກກິກເນາະ ໄປເອົາຮຽນມັດທະຍົມ ໄປໂຮງຮຽນເກົ່າ. ໂຮງຮຽນເກົ່າຕົ້ນຕານ ໂຮງຮຽນເກົ່າໄອ້ອູ້ ໂຮງຮຽນຕົ້ນຕານ ເກົ່າ ໂຮງຮຽນເກົ່າໄອ້ຕຸ້ຍເນາະ. ໂບກກໍຕື່ນ ໂບກ ໂບກ ເອົາໄປສົ່ງເນາະ ນັ້ນ ອັນນີ້ໂຮງຮຽນແຟນເກົ່າ ເອີ ອັນນີ້ເດ້ ຍັງບໍ່ໄດ້ໂບກຢູ່ບໍ່ນັ້ນ ຍັງບໍ່ໄດ້ໂບກອີກ ຕ້ອງໂບກອີກກ່ອນອີກ ໂບກ ອັນນີ້ ຢາກ 11 ໜ່ວຍ 12 ໜ່ວຍ 13 ໜ່ວຍ ບໍ່ໄດ້ໂບກ. ຟັງເພງເກົ່າຕານນີ້ຍິງບໍ່ໄດ້ເດ້ ຄືແມ່ຕົວ 11 ຈັດ ຟັງເພງເກົ່າອະ ນ້ຳມັນຄົບແລ້ວ ຄົບລະ ເອີ ກະວ່າເຮັດຂາຍອັນ ກ່ອນຈຽງເຮົາໄປມື້ນັ້ນ ບໍ່ໄດ້ຂາຍແລ້ວນີ້. ແລ້ວກໍຊິ ໂຕ້ຍກໍຊິໄປຍາມອັນນັ້ນລະ ສະຄູນໄດ້ໄປຢູ່ວ່າຫັ້ນ ໄປເຮືອນທານນະ ວ່າຊິໄປ ໄປເອີຍແມ່ ຕາຍເຮົາ ໂຕ້ຍໄປວັນທີ 29 ວັນທີ 29 ພວກເຈົ້າມາແລ້ວຫວາ? ເຈົ້າໄດ້ຢູ່ຜູ້ດຽວ ໄປເດີ 29 ໄອ້ໂຕ້ຍອັນ ເພິ່ນມາແຕ່ນັ້ນເດ ໂດນ ເພິ່ນຊິມາແຕ່ຝຣັ່ງແລ້ວ ເທື່ອໂຕ້ຍຊິພາເພິ່ນໄປບ້ານເພິ່ນຢູ່ເມືອງຄອບພຸ້ນ ບໍ່ໄປ ເອົາລົດໃຫຍ່ໄປເລີຍ. ຢາມສະຕິກບໍ່? ໄດ້ຜ່ານຢູ່ເດ້ ຜ່ານກໍໄປເອີຍ ຜ່ານລະ ແຕ່ວ່າລາວຊິໄດ້ຢູ່ເຮືອນບໍ່? ຫ່ວຍ ຢູ່ແລ້ວເນາະ ບອກໄປກໍໄປ ໂທບອກ ໂທອັນນັ້ນລາວກ່ອນ ເພາະວ່າລາວກໍໄປສົ່ງເຄື່ອງເດ້ ສ່ວນໃຫຍ່ໄປສົ່ງເຄື່ອງເມືອງຮຸນຕະຫຼອດ. ຊື້ໄກ່ໄປຕົ້ມກິນຈັກໂຕລະ ເຮັດໄຂ່ຕໍ່. ຊື້ໄກ່ໄປຕົ້ມ ບໍ່ໄດ້ເອົາຕົ້ມໄກ່ເນາະ ກິນຕົ້ມໄກ່ຫັ້ນຈັກໜ້ອຍເດີ. ພະຍາຍາມພີ່ນ້ອງ ເຂົາຢາກກິນເດ້ນະ ຕົ້ມໄກ່ເນາະ. ໄດ້ກິນຕົ້ມໄກ່ກໍຄັກເດ້. ເອີ ຄັນເຂົ້າໄອ້ນີ້ ເຂົ້າໄອ້ຕີອັນດຽວມາຫັ້ນກະ ເຮັດຕົ້ມໄກ່ໄປກິນຢູ່ແຄມນ້ຳຊານ ປີ້ງປູປີ້ງປານະ ອັນນີ້ກິນແຊບເນາະ. ອາຫານນະ ມັກກິນແຕ່ແບບນີ້ເດ້ເຮົານະ. ສອງ ສີ່ ຫົກ ແປດ ເຈັດ ກິນຫຍັງ? ອາຫານນີ້ວ່າຊິກິນດີໆ ຈັກຊິກິນແນວໃດດີໆ. ແກງໜໍ່ ຕາລຸກເລີຍນີ້ ກະເປົາແມ່ນ ກະເປົາອັນນັ້ນນະ ກະເປົາເງິນນ້ອຍໆນີ້. ບໍ່ເຫັນ ບໍ່ເຫັນ ສີເດີ ກະເປົາເງິນແມ່ໂຕນ້ອຍໆນີ້ ສີເດີ ສີນ້ຳຕານ ສີນ້ຳຕານ ຄືເພາະ ສີນ້ຳຕານລາຍໆໜຶ່ງຫັ້ນບໍ່ ຫຼືວ່າຕົວນັ້ນຫວາ? ກໍບໍ່ໄດ້ແມ່ນເຫ່ຍ ເອົາວາງໄວ້ ແມ່ບໍ່ໄດ້ອອກມາເລີຍ ເພາະວ່າໂຕເປັນຜູ້ພັບສາດພັບເອີຍຕອນແລງ. ອີພໍ່ມີອັນຕິ ເຮົາພັບສາດ. ເຈົ້າເຮັດນະ ພໍ່ມັນເຮັດໃຫ້ຈົບ. ອັນນີ້ຍັງຊອກນານີ້ທຸກຄົນ ມື້ອື່ນສົ່ງ ມື້ອື່ນສົ່ງ ຢູ່ວັງຫຼວງ ໂຮງຮຽນສຸດທ້າຍ ໂຮງຮຽນສຸດທ້າຍ ແຕ່ກໍຍັງມີໂຮງຮຽນອີກຢູ່ເດີ. ສອງຊຸດ ຕື່ມໄວ້ອັນຕຽງ. ງາມເດ້ທຸກຄົນ ອຸ້ຍ ສີຂຽວນີ້ງາມໆ ເນາະ. ໂຕນີ້ຍັງງາມນະ ໂຕນີ້ຫາກະທາສີວາງໄປອັນເດ້ນີ້. ສີຂຽວ ເວລາມັນຖືກສີຂາວໃສ່ແລ້ວມັນເດັ່ນເນາະ. ສີຟ້າຄືກັບສີຟ້າທະເລ ເອີ ສີຟ້າອັນ ສີອັນນ້ຳເງິນຫັ້ນນະ ງາມ. ພວກນີ້ຄັນວ່າມີໂອກາດນີ້ ສີເຮົາໝົດຫຼາຍໆ ແລ້ວເຮົາໄປຂຶ້ນ ຕັ້ງໃຈຂຶ້ນໄປປາກຊັນໂລດນະ. ເນາະ ໄປເລືອກເອົາຫຼາຍໆສີເນາະ. ເອົາຫຼາຍໆສີ ແລ້ວກໍຕາມໄປຫຼິ້ນ ຄັນໄດ້ ເອົາຢ່າງລະສອງປຸກ ສອງກະປຸກມາໂລດນະ ຄັນໄດ້ໄປແລ້ວນະ. ແມ່ນ 200,000 ປາຍໜຶ່ງ ເຮົາຊື້ຢູ່ພີ້ຈົນຕົກໃຈເລີຍເນາະ. ຢູ່ທີ່ 380,000. ຫ່າງກັນເປັນແສນພຸ້ນນະ. ຕາມຄິດຊະວ່າເຮົາເສຍຄ່ານ້ຳມັນໄປເອົາ ເນາະ ເງິນຕົວທີ່ຄືນໃຫ້ມັນຄຸ້ມ. ແມ່ນເລີຍ. ແຕ່ວ່າເສຍຄ່າຕຳຫຼວດອີກຫັ້ນ ຂີ່ໄວເດ້. ຈິ້ວເດ້ບໍ່ ເສັດແລ້ວ ແມ່ນລະ ແມ່ນແທ້. ເລື່ອງບັດເລື່ອງໃບບໍ່ຢ້ານ ແຕ່ວ່າຢ້ານແຕ່ຄວາມໄວ. ແມ່ນກໍ ເອົາ ມັນທາງດີ ທາງຊື່ເນາະ ແລ້ວກໍບໍ່ແມ່ນເຂດຊຸມຊົນອີກ. ເຮົາຂີ່ໄວກໍເປັນປົກກະຕິ ຂີ່ໄວເຮົາກໍບໍ່ໄດ້ຮອດ 100 ເອົາ ຈັກ 10 ນະຫວາ 80 80 90 ເອີ. ຕຳຫຼວດຂີ່ 100 ປາຍນະ ແຊງໄດ້ບໍ່ໄດ້. ເອົາ ບໍ່ 100 ປາຍມັນຊິແຊງໄດ້ແມ່ນບໍ່? ແມ່ນເລີຍ. ຂີ່ 80 90 ລະ. ແບບທາງມັນກໍເປັນທາງປົກກະຕິ ອັນຊື່ມັນທາງດີເນາະ ຜູ້ໃດກໍຈະຂີ່ໄວເລີຍເນາະ. ລຸ້ນທາງດ່ວນພຸ້ນແຫຼະ. ດຽວຊິຂຽນຊື່ໃສ່ທຸກຄົນເນາະ ເພາະວ່າເພິ່ນໃຫ້ຂຽນຊື່ຂຽນຫຍັງໃສ່ ຊິເອົາບິກເຟີບິກຫຍັງມາຂຽນເອົາ. ດຽວຍົກຂຶ້ນເບິດກ່ອນ. ຫາຄຳສິງຫວາ ຂຽນຊື່ກ່ອນເດີ. ທ່ານຄຳສິງ ແຫ່ງຕົກໜັງສືລາວນີ້. ບຸນຫວາ. ແມ່ນບໍ່ຕຸ້ຍ? ບຸນຫວາ? ບຸນທະປັນຍາ. ຢ່າລືມເດີ ຢ່າໃສ່ໃສ່ໜ້າໂຈກ ຕ້ອງໃສ່ແປດເຊັນນະ. ໂດຍ. ໂອ້ ໂດຍ ຖືແລ້ວ ທີ່ວ່າຫາຂຶ້ນມາ ມາແລ້ວເຊົ້າລະໂບກຕອນແລກ ທາສີແກ້ມດອກທັນສົ່ງບໍ່? ເອີ ທັນຢູ່ ເຂົາຊ່ຳນີ້ແຫຼະ ຄັນເຮົາທາພ້ອມກັນ ເຮົາທາຊ່ອຍກັນນະ ສອງສາມຄົນ. ຂ້ອຍໄດ້ທັງທ່ານ ໄດ້ທັງຄຳສິງ. ອັນເດີ ມັນລົງແລ້ວ ອຸຄຳ. ຍັງບໍ່ໄດ້ຂຽວລູກນ້ອງຂ້ອຍນະ ຫຼັບຕາແລ້ວຢາກອັນວິວໜ້ອຍໜຶ່ງນະ. ມາ ເອົານີ້ຂຶ້ນຖາມມາ. ເດີ ເດີ ດຽວ ອັນນີ້ຂຽນແລ້ວ ແລ້ວຫວາ? ສອງຂັ້ນນີ້ເບິ່ງຄືຊິເປົ່າໜຶ່ງບໍ່ໄດ້ປູນນີ້ເນາະ. ເປົ່າ ເອົາຈັບຄົນລະທາງເລີຍ ໄປກັນຕົວແຂນກໍໄດ້. ຢ່າງມື້ອື່ນອີກສອງຊຸດແລ້ວກໍຈົບທຸກຄົນເນາະ ເພາະວ່າເພິ່ນສ້າງທັງໝົດກໍຄືຫົກຊຸດເນາະ ເອົາໄປແຕ່ລະໂຮງຮຽນ ສາມໂຮງຮຽນ ໂຮງຮຽນລະສອງຊຸດ. ອັນຕະລາຍເລີຍ ເຂົ້າກັບຄົນລາວຄົນຈິງໃຈ. ຮັບປະກັນເລື່ອງຂັ້ນນີ້ ແຕກເອົາມາສົ່ງຄືນໂລດ. ອໍ ທຸບບໍ່ແມ່ນເນາະເພິ່ນເນາະ. ເອີ ບໍ່ ຄັນຊ້ຳຕັ້ງໂຕຫີນນະ ຫຼາຍຂະໜາດ ຊ້ຳຕັ້ງໂຕຫີນຟາດອັນໜ້າຫັກມາ ເດັກນ້ອຍຂຶ້ນປີນຕິວ່າຕິ. ງາມເນາະ. ງາມແລ້ວນະ ຂຽວງາມ. ເອີ ຢ້ານມັນເດັກນ້ອຍຂຶ້ນ ເດັກນ້ອຍປີນຕິ ຫາວ່າບາດຍັງວ່າຫັກລະ ຊິວ່າໄດ້ປານນັ້ນນະ. ມື້ນີ້ກໍຖືວ່າສົ່ງໄວຢູ່ເນາະ ມື້ນີ້ເນາະ ເຮົາເນາະ ແຕ່ລະມື້ຈົນວ່າຄ່ຳ ຈົນ 5 6 ໂມງ ຄັກໆ ປານນີ້ນະ. ຖືວ່າເປັນມື້ທີ່ສົ່ງໄວເນາະ. ແມ່ນ ສົ່ງໄວ. ໄປແລ້ວເດີ. ໄປກ່ອນ. ໂອ້ຍ ໄປນັ່ງລ້າງຈານ. ໄປ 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 ໄປງານ ຕຽມຮັບຊັບ. ນີ້ນະ ພໍດີມີເຂົາເຈົ້າສັ່ງໂຕຫີນສອງຊຸດມາສົ່ງນີ້. ໂດຍ. ແມ່ນ. ໂອ້ຍ ຢອກ ໂທຖາມກັນ ຢອກຊື່ ມີນະ ມີເພິ່ນນະ ເພິ່ນເອົາມາໃຫ້ ເພິ່ນຕັ້ງເອົາມາໃຫ້. ພໍດີມີອັນ ເພິ່ນຢູ່ຕ່າງປະເທດ ເພິ່ນຊື້ໃຫ້ ເພິ່ນຢູ່ຕ່າງປະເທດ ເພິ່ນຊື້ມາລົງໃຫ້ໂຮງຮຽນເຮົາສອງຊຸດ. ເພິ່ນຢູ່ອາເມລິກາພຸ້ນລະ. ອາຈານເປັນອັນອຳນວຍການຢູ່ນີ້ຫວາ? ບໍ່ ເປັນຜູ້ສອນຊື່ຫວາ? ລະສອງຊຸດນີ້ຢາກຮູ້ຊິເອົາໄປວາງໄວ້ບ່ອນໃດແດ່ຫັ້ນນະ ມາຖາມ. ກໍເລີຍແຈ້ງກ່ອນໃຫ້ຜູ້ອຳນວຍການເຂົາຮູ້ເລີຍ. ຫຶ? ແຈ້ງກ່ອນຫວາ? ແຈ້ງແມ ເພາະວ່າເຮົາກໍບໍ່ຮູ້ວ່າ ນ້ອງກໍຮຽນຈົບຈາກນີ້ໄປດົນແລ້ວ ບໍ່ຮູ້ວ່າໃຜເປັນອຳນວຍການຢູ່ນີ້ລະ. ສະໄໝຮຽນແມ່ນອາຈານເດີເນາະ. ບໍ່ ລົງມາຢືນເບິ່ງກ່ອນລະ ຕູ້ຫັ້ນ ອາຈານ. ລອງຖາມເພິ່ນເບິ່ງ ກໍຈັ່ງບໍ່ໄດ້ຫຍັງ. ຢູ່ຕັ້ງແຕ່ລະ ແມ່ນ ໄປຢູ່ໄປ ອະດີດເຄີຍເປັນນັກຮຽນຢູ່ນີ້ ຢູ່ນີ້ ແມ່ນ ສອງຄົນ ສອງຄົນ. ຈົບໄດ້ຈັກປີແລ້ວອະ? 10 ປີແລ້ວ ຈົບຈາກນີ້ນະ. 10 ແລ້ວນະ. ແຕ່ 2014 ເຂົ້າສາຍຍ່ອຍນະ ເຈົ້າກໍໄດ້ເນາະ. ເຈົ້າກໍຈົບໄດ້ 10 ປີ ກໍຍັງເວົ້າໃຫ້ຂ້ອຍ ຍິ້ມເປີຍເລີຍ ເທົ່າກັນ. ອາຈານຊື່ໂກງເປັນອາຈານ ສະໄໝນັ້ນຂອງຂ້ອຍແມ່ນອາຈານຫຍັງວະ? 10 ປີວະ? ອາຈານ ໂທດເດ້ ອາຈານ ໂອ້ ຄູເຖົ້າໆນະ ບໍ່ຈື່ ໂທດເດ້ ເນາະ ໜ້າຈະແມ່ນ. ດຽວ ຈາກຕົ້ນຕານ ອາຈານເພິ່ນຖາມ. ອັນນີ້ແມ່ນບ່ອນຈອດລົດສະຕິເນາະ ອັນນີ້ເນາະ. ບອກເຂົາໄວ້ແບບຕາມແບບບ່ອນພັກບ່ອນນັ້ນ ຄູຫັ້ນນະ. ເຮົາຊິໃຫ້ນະ ວາງນີ້ໄດ້ຫຼາຍຊຸດເລີຍເດ້. ຜູ້ໃດວ່າຢາກສັ່ງຫຼາຍຊຸດກໍໄດ້. ແມ່ນໆ ບໍ່ກວ້າງໆນີ້ ເພາະວ່າໂຮງຮຽນນີ້ອັນ ເອົານີ້ໜຶ່ງ ຫ້າ ຫົກ ໂຮງຮຽນນີ້ນັກຮຽນຫຼາຍເດ້ທຸກຄົນ ພັນກວ່າຄົນ ພັນກວ່າ. ຄັນແມ່ນໃຜຢາກສະໜັບສະໜູນກໍສັ່ງໄດ້ຕະຫຼອດເລີຍ. ປະມານເກືອບ 2000 ພຸ້ນໃດ ເພາະວ່າມັນບໍ່ມີໂຮງຮຽນເອກະຊົນເລີຍເດ້. ຜູ້ໃດຈົບ ປ.5 ປຶບ ຢູ່ໂຮງຮຽນໃດກໍຕ້ອງມາເຂົ້າ ມ.1 ຢູ່ນີ້ຊີ້ນະ. ແຕ່ສັງເກດ ຄິດແຕ່ວ່າ ມ.1 ມີເຈັດຫ້ອງ ບໍ່ໄດ້ມີ ບໍ່ມີໂຕະມີຕັ່ງ. ແມ່ນ ຄິດແຕ່ວ່າ ມ.1 ມີເຈັດຫ້ອງນີ້ນະ. ນັ້ນແຫຼະ ແມ່ນຫວາ? ບໍ່ຕ້ອງວ່າແຕ່ຢູ່ພີ້ດອກ ເພາະວ່າຢູ່ວຽງເຂົາກໍບໍ່ໄດ້ມີໂຕະມີຕັ່ງປານໃດ. ໂຕະຕັ່ງມີກໍຫັກຈົນບໍ່ຮູ້ຊິຫັກໄປທາງໃດລະ. ໂດຍ ເຮົາມີແຕ່ໂຕະຕັ່ງໄມ້. ຕອນເຈົ້າຮຽນຢູ່ອັນສາທິດນີ້ ມ.1 ມີຈັກຫ້ອງ? ມ.1 ສີ່ຫ້ອງ. ພວກຂ້ອຍເຈັດຫ້ອງ ຫ້ອງລະ 50 ປາຍຄົນ. ອໍ ຂ້ອຍຫ້ອງລະ 70 ຄົນ. ຊິເຮັດຫຍັງ? ບ່ອນຕັ້ງຂ້າງ ບ່ອນຫຼາຍບ່ອນກ່ອນນີ້ ຕັ້ງໄວ້ໜ້າຫ້ອງເນາະ. ຫ້ອງ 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 ຂ້ອຍ 70 ຫ້ອງນ້ອຍໆນະ ໂຕະໜຶ່ງນັ່ງສີ່ຄົນ. ຮ້ອນເນາະ. ເຮົາອັນໂຕະໜຶ່ງນັ່ງສາມຄົນ. ອັນນີ້ນະ ມັນແມງຈັກຈັ່ນຫັ້ນນະ ປູ້ ໂຄດຢາກນອນເລີຍ. ຮອດຍາມຮ້ອນ ຍາມໃດກໍຄືກັນເບິດຫັ້ນແຫຼະ ຈັກຈັ່ນຫັ້ນນະ. ຍາມຮ້ອນນະ ໂອ້ຍ ເປັນສີລະຕາຫັ້ນນະ ຈົນຊິຕາຍ ອັນຄວາມຢາກນອນ ຢາກນອນແທ້ ຢາກນອນນະ ບໍ່ເຂົ້າໃຈ. ສຽງຈັກຈັ່ນກໍສ່ວນໜຶ່ງ ສຽງອາຈານອັນນັ້ນ ອ່ານໜັງສືໃຫ້ຈົດຫັ້ນ. ແທ້ກໍ ເຮົາເວລາມາຮຽນແບບອາຈານອ່ານໜັງສື ສອນໜັງສືຢູ່ ເຮົາຢາກນອນ ຢາກນອນກໍເຮົານະ. ມັນເປັນອັນໃດເນາະ ຖືກສອນແບນສັນຕະໜ້າຜາກຕະຫຼອດນະ ຄົງບໍ່ຢາກຫຼັບປານນັ້ນ. ປາຊອກຕະຫຼອດນະ. ປຶກມານະ ເຮັດມືຕາຄືນໃຫ້ມັນ ແລ້ວກໍຕື່ນເລີຍບາດນັ້ນນະ ອາຈານແບນສໍ້ໃສ່ນະ. ອ້າຍ ສະໄໝແຕ່ກີ້ຄືວ່າອາຈານເຮັດອັນນັ້ນຄືອາຍໆເນາະ. ວ່າໄປຮຽນຕໍ່ນີ້ບໍ່ມີຄວາມອາຍເດ້. ມຶນໃສ່ຕິ ບໍ່ມຶນນີ້ໄປຮຽນຕໍ່. ດຽວມາຖາມ ຖ້າເພິ່ນເລືອກໝ່ອງມັນກໍໄດ້ ມື້ນີ້ກໍບໍ່ໄດ້ຟ້າວໄປໃສລະ. ແຕ່ຢາກນີ້ກໍ ກໍໄດ້. ຕອນນີ້ຖ້າ ໜ້າຈະຜູ້ອຳນວຍການເພິ່ນທຸກຄົນເນາະ ເພາະວ່າເພິ່ນກໍກຳລັງຂີ່ລົດມາວ່າຊັ້ນ. ອາຈານເພິ່ນວ່າໂຮງຮຽນໃຫຍ່ເດ້ທຸກຄົນ ເພາະວ່ານັກຮຽນ ໂອ້ ພັນປາຍກວ່າຄົນເນາະ ກໍຖືວ່າໃຫຍ່ຢູ່ ພັນປາຍກວ່າຄົນ. ແລະເຄີຍເຂົ້າມານີ້ສອງເທື່ອນີ້ແຫຼະ ສອງເທື່ອ ສາມກວ່າເທື່ອນີ້ ເພາະວ່າມາເທື່ອທຳອິດຫັ້ນແມ່ນ ມາເທື່ອແລກຫັ້ນມີນາເຂົ້າມາພ້ອມກັບອັນ ມາກັບນ້ອງຕຸກທຸກຄົນເນາະ. ມາຮອດຫັ້ນແຫຼະ ມາເລາະເບິ່ງແຖວນີ້ ມາຊື້ນັ້ນ ແລ້ວກະເລາະຖ່າຍຮູບຖ່າຍນັ້ນໜ້ອຍໜຶ່ງ ແລ້ວກະເທື່ອທີສອງກໍຄືມາພ້ອມກຸກກິກ ມານີ້ ມາເຊັນຊື່ເຂົ້າຫ້ອງທຸກຄົນເນາະ ເຊັນຊື່ເຂົ້າຮຽນກັບກຸກກິກຫັ້ນນະ ຊ່ວງປີກາຍແຫຼະ ມາຮອດໂຕນີ້ ມາຫ້ອງຄູອາຈານນີ້. ແລ້ວກະເທື່ອນີ້ເປັນເທື່ອທີສາມທຸກຄົນເນາະ ທີ່ເຂົ້າມາ. ອັນນີ້ເປັນຕຶກ ໜ້າຈະເປັນຕຶກ ມ.5 ທຸກຄົນເນາະ ມ.5 ມ.6 ມີຫຼາຍຫ້ອງເດ້ທຸກຄົນ 5/1 5/2 /3 /4 5/5 ອັນນີ້ກໍເປັນ ມ.6 61 62 63 64 65 64 65 ມີຫ້າຫ້ອງ. ໂອ້ ມີນັກຮຽນຢູ່ນີ້ ພັກຢູ່ນີ້ຫວາ? ຄິດວ່າເຂົາເຈົ້າຍັງບໍ່ທັນເມືອ. ງຮຽນມີນານີ້ ໂອ້ ສ່ຳນີ້ແຫຼະ. ໂຮງຮຽນທີ່ມີນາເຂົ້າຢູ່ບ້ານທຸກຄົນເນາະ ເພາະວ່າມີຮອດແຕ່ ມ.4 ເນາະທຸກຄົນເນາະ. ມີຫ້ອງ ມ.1 ມ.2 ມ.3 ມ.4 ແຕ່ສ່ຳນີ້ເດ້ ໂຮງຮຽນມີນາເຂົ້າ ເພາະວ່າມີຮອດແຕ່ມັດທະຍົມຕົ້ນທຸກຄົນ. ແຕ່ກໍບໍ່ໄດ້ໃຫຍ່ເດ້ ເປັນແບບນັກຮຽນປະມານ 200 ຊີ້ນະ 100 ປາຍ 200 ຄົນຊີ້ນະ. ເພາະນັກຮຽນບໍ່ຄ່ອຍຫຼາຍເນາະ ແລ້ວມີແຕ່ແບບເຂດບ້ານມີນາກໍໜ້ອຍໜຶ່ງ ແລ້ວກໍທາງບ້ານໄກພຸ້ນເຂົາຈະມາຮຽນຢູ່ພີ້ ແລ້ວກໍສ່ວນຫຼາຍເຂົາເຈົ້າໄປຮຽນຢູ່ໃນເມືອງໝົດທຸກຄົນ ເພາະວ່າມີຮອດ ມ.1 ຮອດ ມ.7 ຊີ້ນະ. ອັນນີ້ຈົບລຸ້ນແລກໆ ທາງເຮົາ ໜ້າຈະມີເອື້ອຍອູ່ຄຳທຸກຄົນເນາະ ເອື້ອຍອູ່ຄຳ ແລ້ວກໍມາອ້າຍໂຕນເນາະ ອ້າຍໂຕນ ອ້າຍທັນວາ ແລ້ວກໍໜ້າຈະເປັນຕົ້ນຕານ ແລ້ວກໍຊິມາຕໍ່ນ້ອງຕຸກ ແລ້ວກໍມາບິກທຸກຄົນເນາະ ບິກອ້າຍຂອງກຸກກິກ ແລ້ວກໍຈົບລຸ້ນນີ້ ຈົບລຸ້ນທີ່ຊິມານີ້ກໍໜ້າຈະແມ່ນກຸກກິກທຸກຄົນເນາະ ແຕ່ວ່າປີນີ້ກຸກກິກຫາກໍຢູ່ ມ.6 ກຸກກິກໜ້າຈະຍັງອີກປີໜຶ່ງທຸກຄົນເນາະ ຂຶ້ນ ມ.7 ແລ້ວກໍຈົບຊີ້ນະ. ແລ້ວກໍເບິດມາແລ້ວກໍຖ້າແຕ່ລຸ້ນໄທເກີ ເບີດີ້ ອໍໂຕ້ ທຸກຄົນເນາະ ຖ້າແຕ່ລຸ້ນນ້ອຍມາບັດນີ້ນະ. ແຕ່ວ່າກວ້າງໆເລີຍທຸກຄົນ ກວ້າງດີ ມີເດີ່ນເຕະບານເຕະຕໍ່ທຸກຄົນເນາະ. ນັກຮຽນ ບໍ່ກໍບໍ່ແມ່ນນັກຮຽນ ຄູອາຈານ ແຕ່ວ່າຢູ່ໄກກັນໄດ໋ນີ້ ມ.1 ມ.2 ໜ້າຈະຢູ່ທາງນັ້ນເນາະ ມ.1 ມ.2 ມ.3 ມ.4 ຜ່ານໝົດ ແລ້ວກໍ ມ.5 ມ.6 ແຕ່ວ່າມີນາບໍ່ເຫັນ ມ.7 ທຸກຄົນ ບໍ່ຮູ້ຢູ່ທາງໃດ ມ.7. ໂອ້ ຍັງມີຢູ່ທາງໃນຢູ່ອີກເດ້ເນາະ. ໂອ້ ເປັນຫ້ອງອັນນັ້ນໝົດແລ້ວ. ໂອ້ ເປັນຂັ້ນໄດຂຶ້ນໄປ. ເບິ່ງອັນໂຕນີ້ແລ້ວ ເບິ່ງຕຶກນີ້ແລ້ວ ຄຶດຫາຕອນອັນ ມີນາມັກເບິ່ງໜັງນະທຸກຄົນ ໜັງອັນ ໜັງສະຫຍອງຂວັນຫັ້ນນະ. ມ.7 ໜ້າຈະຢູ່ຟາກນັ້ນທຸກຄົນເນາະ. ໄປ ດຽວຖ້າເພິ່ນມາ ເພາະວ່າມື້ນີ້ກໍບໍ່ຄ່ອຍຟ້າວປານໃດທຸກຄົນ ເພາະວ່າເຮົາມາສົ່ງໄວເນາະ. ຄັນວ່າໄປໄດ້ນີ້ ຄູອາຈານກັບໝົດລະ ໃຄແຕ່ຍັງເຫຼືອອາຈານຜູ້ໜຶ່ງເນາະ. ໄປ ດຽວຖ້າເພິ່ນມາກ່ອນລະກະ ດຽວຖ້າເພິ່ນວ່າຊິຍົກລົງໃສ. ຕອນນີ້ອາຈານເພິ່ນມາທຸກຄົນ ເພິ່ນວ່າໃຫ້ຍົກລົງໄວ້ລຸ່ມນີ້ເລີຍວ່າຊັ້ນ ເອົາໄວ້ກອງຕົ້ນໄມ້ໃຫຍ່ໆນີ້ ຍົກລົງໄວ້ເລີຍ. ເພິ່ນວ່າປານນີ້ ຄັນມື້ອື່ນ ຄັນວ່າເພິ່ນຢາກຍ້າຍ ເພິ່ນຊິບອກນັກຮຽນຍ້າຍບໍ? ປາ ຂີ້ຝຸ່ນເນາະ ຄືຊິແບບເປື້ອນດີຂະໜາດ. ຄືຊິເປື້ອນດີຂະໜາດ ຂີ້ຝຸ່ນເກາະຫັ້ນນະ. ຮາກໄມ້. ເອົ້າ ມື້ນີ້ບໍ່ໄດ້ນອນໝົດມື້ທຸກຄົນເລີຍ ຕື່ນຕັ້ງແຕ່ຕີ 3. ມື້ນີ້ກໍເປັນມື້ທີ່ບໍ່ໄດ້ນອນອີກແລ້ວ ຕື່ນແຕ່ຕີ 3 ມາກໍພາໄປເຮັດວຽກທຸກຄົນເນາະ ໄປເຮັດວຽກ ເຮັດວຽກເຮັດເອີຍ. ລຸກມາກະກຣີດຢາງແລ້ວປະມານ 6 ໂມງເຊົ້າ 6 ໂມງເຄິ່ງທຸກຄົນເນາະ. ກັບມາເຮືອນກະມາເຮັດວຽກຫໍວຽກເຮືອນເນາະ ເຮັດຫໍວຽກເຮືອນໜ້ອຍໜຶ່ງ ແລ້ວກະພາກັນເຂົ້າໄປໂຮງງານ ໄປເຮັດໂຕະເຮັດຕັ່ງທຸກຄົນ. ເຮັດໂຕະເຮັດຕັ່ງແລ້ວປະມານຮອດຕອນປະມານ 10 ໂມງເຄິ່ງ ແລ້ວກໍໄປຢອດຢາງຕໍ່ ຢອດຢາງຕໍ່ແລ້ວປະມານບ່າຍ 1 ໂມງ ບ່າຍ 1 ໂມງມາກິນເຂົ້າ ລົງເຮັດວຽກຕໍ່. ໂອ້ ທຸກຄົນ ບໍ່ໄດ້ພັກຜ່ອນເລີຍ. ຕອນນີ້ໜູຮູ້ສຶກງ່ວງນອນມາກ. ພີ່ FC ວ່າ ໂອ້ ມີນາຢ່າຫັກໂຫມຫຼາຍ ວ່າມີນາຢ່າຫັກໂຫມມາກເດີ ທຸກຄົນເນາະ. ລ່ຽງບໍ່ໄດ້ທຸກຄົນເອີຍ ບໍ່ເຮັດກໍຈຳເປັນໄດ້ເຮັດທຸກຄົນເນາະ. ຊ່ວງນີ້ຍັງພໍເຮັດໄດ້ຢູ່ຊີ້ນະ ມີນາກໍເຮັດພໍທີ່ແບບມີນາເຮັດໄດ້ ພໍຮອດຊ່ວງທີ່ແບບມີນາເລີ່ມແບບທ້ອງໃຫຍ່ມາໜ້ອຍໜຶ່ງຊີ້ນະ ກໍໜ້າຈະໄດ້ເລີ່ມພັກຜ່ອນແລ້ວທຸກຄົນ ເພາະວ່າເມື່ອຍສະສົມດົນທຸກຄົນເນາະ. ໂອ້ຍ ງາມເດ ຊື້ແລ້ວ ຊື້ເນາະ. ທຳມະດາຕ້ອງໄດ້ຂະຫຍັບຊ້າຍນີ້ນະ ແມ່ນບໍ່? ງາມນະ ອີກອັນໜຶ່ງ ມາຫັ້ນແຫຼະ ຂ້າງກັນນະ ນີ້ເນາະ ເອົາຂ້າງນີ້ບໍ່? ຂ້າງນີ້ກໍໄດ້ ຂ້າງນີ້ເອົາ ມີຮົ່ມໄໝ? ເພາະວ່າມື້ອື່ນເພິ່ນຈະຊິຈັດໃໝ່ ເພິ່ນບອກເອົາລົງໄວ້ນີ້ກ່ອນ ເອົາລົງເລີຍ. ະວ່ານີ້ໄປກຣີດຢາງຕອນແລງນີ້ທຸກຄົນ ກຣີດທັງແລງ ກຣີດທັງເຊົ້າເລີຍ ມາຕະເລີຍຄື ສອງຊຸດເນາະ ສອງຊຸດ ສອງຊຸດ ເອີ. ເອົາອີກປະມານຫົກຊຸດເນາະ. ໂອ້ ຂຽນເພີ່ມແລ້ວເນາະ. ໂອ້ ຄືໂມກແຫຼະ. ພໍລະ ພໍດີລະ. ເອີ ຫຍັບຫາຍຕົວໜ້ອຍໜຶ່ງ ຫຍັບຫາຍຕົວໜ້ອຍໜຶ່ງ. ອ້າວ ບໍ່ໄດ້ກໍນີ້ນະ ອັນນີ້ມັນອຽງໂພດ. ຄັນນັ່ງລົງຫັ້ນໂຕະງຽງໄປພຸ້ນເລີຍກ່ອນນະ. ບໍ່ແມ່ນ ເຂົາວ່າຂັ້ນພີ້ນະ ມັນງຽງເດ້. ມາເຂົາເຈົ້າມານັ່ງເດ້ຊີ້ນະ ນັ່ງມັນຊິບໍ່ງຶກເດ້ວະ. ເອີ ນີ້ເຫັນບໍ່ ເປັນນ້ຳຂັ້ນ. ຍາມເວລາເຂົາເຈົ້າມານັ່ງແລ້ວມັນຄຶກລົງ. ວ່າຈະງ່າຍໆໄໝ ເພາະມັນບໍ່ພຽງ ພຽງເອົາມາພີ່ນະ. ເອີ ແລ້ວອັນນີ້ນະ ມາທາງນີ້ຫຼາຍກ່ອນເນາະ ມາທາງນີ້ ຫຼາຍ ຫຼາຍບໍ່? ແຕ່ຄ່ອຍທົດ ຫຍັບຫາຍຕົວໜ້ອຍໜຶ່ງ. ເອົາພີ້ຫວາ ເອົາພີ້. ເອີ ເອົາມາພີ້ ມາຫາຍຕົວອີກນະ. ໂອ້ ຍັງມາພີ້ມັນກໍໄດ້. ເອີ ເອີ ໄດ້ ເອີ ໄດ້ລະ. ຍັງຢູ່ເວີຍ ເອົາມາທາງນີ້ໂພດນະ ເອົາໄປທາງເພິ່ນໂພດ. ໝາຍເຖິງວ່າໂຕະຫັ້ນຫຍັບໄປທາງເພິ່ນໂພດ. ນີ້ ເບິ່ງແມ່ ພໍດີແລ້ວ. ຕາເລ່ຫວາ. ຢ່າງນີ້ຮຽກວ່າອະໄລນະ ພົມລິຂິດຫຼືເປົ່າ? ບໍ່ແມ່ນບຸບເພ ອັນນັ້ນແມ່ນບໍ່? ບຸບເພອາລະວາດແມ່ນບໍ່? ຮຽບຮ້ອຍ ອັນນີ້ງາມຄັກ. ງາມແລ້ວບໍ່? ເອົາ ເຮັດຢູ່ຄົນມ່ວງໄປຢາກໄດ້ນະ ເຂົ້າໃຈ. ງາມເນາະ ຕົວແຮງນາງຕັ້ງແປດໜ່ວຍພຸ້ນນະ. ຕັ້ງແປດໜ່ວຍ. ແມ່ນ ຕັ້ງແປດໜ່ວຍ. ມີອັນ ບໍ່ມັກສີນີ້ກໍເອົາສີອື່ນກໍໄດ້. ມີຫຼາຍສີ. ແມ່ນ. ມີສີ ສີຕາມມາ ມັກສີໃດລະເລືອກເລີຍ. ແມ່ນ. ເກັບມາໃຫ້. ມີສີຂຽວ ສີຟ້າແກ່ ສີຟ້າອ່ອນ ສີແດງ ສີແດງ ສີມິນ ສີຂຽວມິນ ສີອັນນີ້ກໍ ສີຟ້າທະເລເນາະ. ຟ້າທະເລ ແລ້ວໆນີ້ ງາມເນາະ. ຄັກເນາະອາຈານເນາະ ໄວ້ນັ່ງກິນເບຍເນາະ. ເອີ ນັ່ງກິນເບຍ ໄວ້ນັ່ງກິນເບຍຢູ່ເຮືອນເອົາ. ແຕ່ວ່າໂຮງຮຽນຫັ້ນມັນມັກຮຽນ ໂຮງຮຽນມັນນັ່ງເບິ່ງໜັງສືນີ້ ເນາະ. ສ່ວນຫຼາຍບໍ່ມັກຮຽນ. ຊຸມື້ນີ້ ດຽວນີ້ມັກຮຽນ ຄົນນັ່ງຫຼິ້ນນີ້ແຫຼະ. ຊື່ເນາະ ເດັກນ້ອຍຄົນມັກຮຽນ. ເຮັດແລ້ວ ຮຽບຮ້ອຍແລ້ວທຸກຄົນ. ບໍ່ຄືແຕ່ກີ້ແລ້ວ ດຽວນີ້ ໂອ້ ເພິ່ນກໍຫຼິ້ນໂທລະສັບ. ທາງເນາະ ກ້ອມຮົ່ມຕົ້ນໄມ້ອີກເນາະ ເຢັນດີເນາະ. ໄປ ໄປ ເຂົາຈະສັ່ງເຄື່ອງອີກນີ້ ເຂົາສົ່ງໄປ. ຮົ່ມເຢັນ ນັ່ງຕົ້ນໄມ້ດີປະ. ຖ່າຍຮູບມັນໜຶ່ງຮູບ. ມາຖ່າຍຮູບລວມກັນເນາະ. ມາ ມາ ມາ. ຕອນນີ້ກຳລັງກັບແລ້ວທຸກຄົນ ກຳລັງກັບແລ້ວ. ພີ່ນານັ່ງເນາະ ເຢັນ ເຢັນ ເຢັນຂະໜາດເລີຍ. ເຢັນ ຕົງລະກິໂລ. ຊື້ຕົວໄຂ່ໄປກິນນະ ນະ ແວ່ຕະຫຼາດມື້ກີ້ນະ ຕະຫຼາດເດ ຊື້ນ້ຳກິນ. ຢາກໄດ້ຫີນບົດເດ້ທຸກຄົນເອີຍ ແຕ່ວ່າເຂົາເຈົ້າບໍ່ບົດໃຫ້. ຫີນຄົບ ຫີນບົດ ຫີນຄົບ ຫີນບົດຕ່າງ ຫີນບົດ ຫີນຄົບ. ຢາກໄດ້ຫັ້ນແຫຼະ ແຕ່ເຂົາເຈົ້າບໍ່ບົດໃຫ້. ຢູ່ນີ້ ເພາະເຂົາລະເບີດປູນເປັນທີ່ນອນ. ຢາກໄດ້ຫີນບົດ. ເຂົາຊິພາແລ້ວນະ. ຈົ້າມາເທໃສ່ໂຕະໃສ່ຕັ່ງເຮົາຫັ້ນນະ ມັນກໍຈະແບບແຂງແຮງຂຶ້ນກວ່າເກົ່າຊີ້ນະ. ແຕ່ວ່າອັນນີ້ຢູ່ໂຮງສານບໍ່ມີ. ແມ່ນ ມັນກໍແຂງຢູ່ທຸກຄົນ ຂະໜາດເຮົາໃສ່ປູຫຼາຍ ແຕ່ວ່າມັນກໍບໍ່ແຂງແຮງເທົ່າແບບມີຫີນຫັ້ນນະ. ແຕ່ນີ້ກໍສົ່ງຍັງອີກສອງຊຸດທຸກຄົນເນາະ ທີ່ນ້າບ່າວຄຳສິງເພິ່ນເນາະ ເພິ່ນອຸປະຖຳນ້ອງໆ ນັກຮຽນ ຄູອາຈານທຸກຄົນເນາະ. ຕ້ອງຂໍຂອບໃຈນຳເພິ່ນຫຼາຍໆເດີທຸກຄົນເນາະ ທັງແບບຊ່ອຍເຫຼືອໃຫ້ເພິ່ນ ນັກຮຽນ ຄູອາຈານມີໂຕະນັ່ງແດ່ ແລ້ວກະຕ່າງແບບວ່າສະໜັບສະໜູນພວກເຮົາ ສີ່ເອື້ອຍນ້ອງແດ່ ສີ່ອ້າຍນ້ອງແດ່ເນາະ ພໍໄດ້ແບບໄດ້ເຮັດໂຕະເຮັດຕັ່ງທຸກຄົນເນາະ. ຫົກຊຸດພຸ້ນໃດ໋ທຸກຄົນເອີຍ ຫົກຊຸດ 10,000 ກວ່າບາດ. ແຕ່ມື້ອື່ນກໍເອົາໄປສົ່ງອີກສອງຊຸດ ແລ້ວກໍເບິດທຸກຄົນເນາະ. ແຕ່ໃຜຢາກສັ່ງຢາກໄປວາງໄວ້ ໂຮງຮຽນກໍໃຫຍ່ທຸກຄົນເນາະ ຍັງຫຼາຍຢູ່ ໃຜຢາກສະໜັບສະໜູນກໍສັ່ງໄດ້ຕະຫຼອດທຸກຄົນ ເຮົາເຮັດໄດ້ຕະຫຼອດ. ແມ່ນ ເພາະວ່າໂຮງຮຽນໃຫຍ່ ນັກຮຽນຫຼາຍ. ມາ ດຽວຄລິບນີ້ຊິຂໍຕົວລາແລ້ວທຸກຄົນ ດຽວຊິເຂົ້າໄປໃນບ້ານ ແລ້ວກໍອາບນ້ຳອາບໃນ ເພາະວ່າມີນ້ຳເມື່ອຍແຮງ ບໍ່ໄດ້ພັກຜ່ອນທຸກຄົນ ບໍ່ໄດ້ນອນ. ມື້ວານນີ້ກໍກຣີດຢາງຈົນຈຳແຫຼງເນາະ ມື້ຕື່ນເຊົ້າມາກໍກຣີດຢາງອີກຊີ້ນະ. ດຽວສຳລັບຄລິບນີ້ຂໍຕົວລາໄປກ່ອນເດີທຸກຄົນ. ຈັ່ງໃດກໍຂອບອົກຂອບໃຈນຳນ້າບ່າວຄຳສິງເພິ່ນເນາະ ໃຫ້ເພິ່ນຢູ່ດີມີແຮງເດີເນາະ ລ່ຳລວຍລ່ຳລວຍເດີ ໃຫ້ມາເທົ່າໃດກໍຂໍໃຫ້ໄດ້ກັບໄປຫຼາຍກວ່າຫັ້ນ ຮ້ອຍເທົ່າພັນເທົ່າທຸກຄົນ. ບາຍບາຍ ດຽວຂໍຕົວລາໄປກ່ອນ.